ມາ ຍັດຢາກັບຈານເສືອຄືເກົ່າມື້ນີ້ກໍໄດ້. ຈານເສືອມັນບໍ່ທຳມະດາໃດ໋ ຄັນທຳມະດາກໍບໍ່ຊື່ເສືອຈັກເທື່ອນະ. ປົກກະຕິຕ້ອງມີອ້າຍຊື່ສິງ ຫຼືວ່າມີນ້ອງຊື່ສິງ ຈັ່ງມີເສືອເດ້. ອັນນີ້ເກີດມາຜູ້ດຽວໂຄໂລຊື່ເສືອວ່າ ຕ້ອງມີລັກສະນະເດັ່ນອີ່ຫຍັງຈັກຢ່າງແຫຼະເນາະ. ບໍ່ມີນະ ຄິດວ່າແນວໃດ? ບໍ່ ມີຈັ່ງໃດ ຜົມຍາວຕາສະຢູ່ ຢ້ານມັນແບບນິໄສນະ ແບບ ໂອ້ຍ ເກີດມາຈະໂຫດໆໄດ້ໜ້ອຍໜຶ່ງນະ. ແຮງແລ້ວແບບ ແຮງແລ້ວ ບໍ່ ແບບ ບໍ່ມີ ເປັນຄົນເກັ່ງໄດ້ໜ້ອຍໜຶ່ງນະ. ບໍ່ເກັ່ງ ແບບເກີດອອກມາແລ້ວຖືດາບຖືง้າວອອກມາ ຖືຂວານອອກມານະ ບໍ່ແມ່ນບໍ່? ໂອ້ ຖືທະນູລູກສອນອີ່ຫຍັງອອກມານຳບໍ່ແມ່ນເນາະ? ບໍ່ແມ່ນນິຍາຍເນາະ. ບໍ່ແມ່ນນິຍາຍ ຢ້ານວ່ານັ້ນນະ ຄັນວ່າມີແທ້ກໍແມ່ນເກີດມາແລ້ວກໍຖືມີດກຣີດຢາງອອກມາພ້ອມ. ຈ້ະ ຄືຊິແມ່ນເກີດມາແລ້ວຖືມີດກຣີດຢາງອອກມາພ້ອມແລ້ວ ຢູ່ໃນສາຍຍາອາຈານເສືອນີ້. ຫຼືວ່າປ່ຽນສາຍຍາບໍ ເປັນນາຍຮ້ອຍເສືອບໍ ບໍ່ມັກຈານເສືອ. ມີໜ້າເອີຍ ລວມຮ່າງກັບບັກລືຄັກໆ ເປັນອ້າຍລື. ໂອ້ ຄ່າໂຕເຮົາແພງແລ້ວ ມາບາດນີ້ ແພງເດ້ບາດນີ້ເພິ່ນວ່າ. ເອົາຄ່າໂຕຂຶ້ນບໍ? ອັບເລເວວຄ່າໂຕບໍ? ຂ້ອຍວ່າມື້ຄືນນີ້ ໂອ້ຍ ລາວວ່າຊິມາຖ່າຍ ໂອ້ຍ ມາເປັນຄ່າໂຕແພງແລ້ວ ມາຄ່າໂຕແພງແລ້ວເດ້. ໄດ້ ດຽວໄປຄຸຍເລື່ອງລິຂະສິດນະ. ໂອ້ຍ ເຮົາບໍ່ຖ່າຍຄົນຟຣີດອກ ດຽວໃຫ້ລິຂະສິດ 30% ຂອງລາຍໄດ້. ແຕ່ຄລິບນັ້ນຕ້ອງມີໜ້າເຈົ້າເດ້ ຈັ່ງໄດ້ 30% ເດ້. ຄັນມີຄລິບເຈົ້າ ມີແຕ່ຄລິບເຈົ້າແບບບໍ່ມີໜ້າຂ້ອຍເລີຍ ໄດ້ 50% ແບບນັ້ນຫັ້ນ. ຄືມີແຕ່ເຈົ້າລ້ວນໆເລີຍນະ. ຄືສົມມຸດຖ່າຍບັກລືກໍມີແຕ່ບັກລື ແລ້ວບໍ່ມີເຮົານຳຫັ້ນນະ. ຄືລິຂະສິດຈະຕົກຢູ່ 50% ຖ້າຖ່າຍແລ້ວມີເຮົາສອງຄົນຊີ້ກໍ 30% ເພາະວ່າມັນມີລິຂະສິດທາງເຮົານຳເດ້. ງ່າຍນະ ເຮົາບໍ່ນັ້ນດອກ ມັນກໍມີຫຼັງບ້ານມີໃຫ້ກວດໝົດ ວ່າເດືອນນີ້ຫຼຽນມັນຂຶ້ນເທົ່າໃດ. ລົມກັບນິດໂຕລາຍໄປແລ້ວວ່າຊິເຮັດຄອນເທັນນຳກັນ ແຕ່ວ່າຍັງບໍ່ໄດ້ໄປຫາຈັກບາດຫັ້ນ ແຕ່ມື້ນັ້ນ. ໄປຫາກໍ ໂອ້ຍ ວ່າ ເສຍທ່ຽວຊ້ຳເນາະ ວ່າ ເຈັບມື ເຈັບຕໍຕີນ ວ່າ. ມື້ໜ້າເດີ ເຮັດຄອນເທັນກັບນິດຕ້ອງໂຫດໆໜ້ອຍໜຶ່ງນະ. ເຮັດກ່ຽວກັບມີດ ກ່ຽວກັບປືນນີ້ແຕກດີ ແບບຫຍັງເພິ່ນນະ ຂອງຊົງໄດ້ເນາະ ຊົງມັນກໍໄດ້. ເຮັດຄອນເທັນກ່ຽວກັບພວກນີ້ ແບກມີດແບກປືນຈັ່ງຊີ້ມັນກໍໄດ້ຫັ້ນແຫຼະ ຂອງໂຕມັນບໍ່ມີຮອດບ່ອນຊິອັນນັ້ນລະ ບໍ່ມີຮອດບ່ອນຊິສັກລະນະ ກໍຍັງໄປສັກອີກຫຼາຍໆເພິ່ນ. ສັກທັບ ມີນັດສັກອີກເດ້ເພິ່ນວ່າ ສັກທັບລາຍເກົ່າກໍພໍແຮງເງິນ. ນັດສັກອີກແລ້ວຊິໄປສະແດງ MV ລົງຫັ້ນນະ ຕ້ອງສັກລາຍກ່ອນນະ. ສ່ຳນັ້ນຍັງບໍ່ພໍໃຈ ຈົນບໍ່ມີບ່ອນໃຫ້ສັກແລ້ວ ຈັກສີຫຍັງສີກົວ ສັກມັກສັກ ສັກບໍ່ມີບ່ອນສັກ ສັກຮອດໜ້າຮອດຕາ. ສຸດທ້າຍຫາທາງຢາກລົບຖິ້ມແລ້ວ. ຕໍ່ໄປກໍຄືຊິແມ່ນໜ້າແລ້ວບາດນີ້ ບໍ່ມີບ່ອນໃຫ້ສັກ ຂອງຄົນສ້າງດອນເນາະ. ເອົາ ທາງນັ້ນຍັງບໍ່ໝົດບໍ່ ເຈົ້າເສຍ? ທາງນັ້ນຍັງບໍ່ໝົດບໍ່? ເຫຼືອແຕ່ຢອບນີ້ໜ້ອຍດຽວ ສາມສີ່ແຖວໜຶ່ງ ມີເສົາໜຶ່ງນີ້ແຫຼະ. ທຸກຄົນຄິດວ່າຈານເສືອເປັນແບບໃດ ໃນຮູບຮ່າງລັກສະນະໜ້າຕາ? ເປັນຄົນໜ້າຢ້ານບໍ່ ຫຼືວ່າເປັນຄົນທຳມະດາ ຫຼືວ່າເປັນຄົນໜ້າໂຫດເນາະ? ຂ້ອຍວ່າ ຂ້ອຍເຫັນບໍ່ຮູ້ຈັກກັນກໍຄືຊິຢ້ານຫັ້ນແຫຼະ ແຕ່ວ່ານິໄສດີດີ ນິໄສມັນເວົ້າມົວຫົວມ່ວນ. ເບິ່ງຄົນ ຢ່າເບິ່ງແຕ່ພາຍນອກເນາະ ເບິ່ງໃນໃຈວ່າເປັນແນວໃດ ແນວຄິດເປັນແນວໃດຫັ້ນນະ. ຄລິບນີ້ກໍຊິພໍຈົບພຽງເທົ່ານີ້ເນາະ. ຂອບໃຈ. ດຽວຈັກໜ້ອຍຊິໄດ້ໄປຂາຍຢາງລະ.